ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ ພົບກັບບ່າວເດືອນນອນນາຄືເກົ່າເນາະ. ສຳລັບຄລິບນີ້ເນາະ ບ່າວເດືອນກໍຊິພາມາເລາະເບິ່ງບ້ານກະດານ ເມືອງຈຳພອນ ແຂວງສະຫວັນນະເຂດອີກແລ້ວເນາະ. ກໍມີພີ່ນ້ອງຂໍມາເນາະ ບ່າວເດືອນກໍຊິຈັດໃຫ້ເລີຍເນາະພີ່ນ້ອງ. ເລາະອີກລອບສອງເນາະພີ່ນ້ອງ ແຕ່ເລາະທ່ຽວນີ້ເນຍ ເຮົາຊິລົງໃຕ້ເລີຍເນາະ ຕັ້ງແຕ່ເໜືອຮອດໃຕ້ພຸ້ນແຫຼະ. ໄປຕິດຕາມຮັບຊົມນຳກັນເລີຍພີ່ນ້ອງ. ນີ້ກໍເປັນບັນຍາກາດແລງໆເນາະພີ່ນ້ອງ ມີເຮືອນຊານບ້ານຊ່ອງ ບັນຍາກາດຄ່ຳໆ ລົມເຢັນໆ ຕາເວັນກຳລັງລັບຂອບຟ້າແລ້ວພີ່ນ້ອງ. ນະ ທາງນີ້ກໍມີເພິ່ນເຮັດເຮືອນຫຼາຍແລ້ວພີ່ນ້ອງ ແຖວແຄມທາງນີ້ ໃນອະນາຄົດນີ້ ແຖວນີ້ນີ້ໜ້າຊິເປັນເຮືອນໝົດເລີຍເນາະ. ມື້ນັ້ນກະເຫັນຂ້າງທາງເນາະ ຂວາມືນີ້ເຫັນເພິ່ນຂຸດນ້ຳປະປາເນາະ ສົງໄສເພິ່ນຊິເອົານ້ຳປະປາມາເນາະພີ່ນ້ອງ. ບ່າວເດືອນກໍບໍ່ໄດ້ຍ່າງເຂົ້າໄປເບິ່ງເນາະ ເຫັນເພິ່ນຂຸດຢູ່ຕອນຍາມກາງເວັນນະ. ຄັນເອົານ້ຳປະປາມານີ້ອາດຊິດີເນາະ ແຕ່ບ່າວເດືອນກໍຍັງບໍ່ທັນເຂົ້າດອກເນາະ ເພາະວ່າຍັງບໍ່ມີເງິນມີຄຳພີ່ນ້ອງ. ຢາກໄດ້ຄືກັນນັ້ນແຫຼະ ມັນສະດວກສະບາຍເນາະ. ສ້າງບ່າວເດືອນກະບໍ່ມີນ້ຳພີ່ນ້ອງ ຢູ່ໂຄກມັນບໍ່ມີນ້ຳ ຂຸດລົງໄປກະເຈີແຕ່ຂີ້ດິນ ຂີ້ດິນດາກພີ່ນ້ອງ. ຖ້າມີນ້ຳປະປານີ້ກະດີຫຼາຍພີ່ນ້ອງ ບໍ່ຕ້ອງໄປຂຸດໄປຫາບເອົາໄກເນາະ. ຄືເກົ່າພີ່ນ້ອງ ຜີປ່າຊ້າບ້ານເໜືອ ທາງເຂົ້າຜີປ່າຊ້ານີ້ ດຽວຊິຖ່າຍໃຫ້ພີ່ນ້ອງເບິ່ງເນາະ. ມາທຸກເທື່ອກໍຖ່າຍໃຫ້ເບິ່ງທຸກເທື່ອເດ້ພີ່ນ້ອງ. ນີ້ແຫຼະ ມາຕອນກາງຄືນນີ້ສຽວຫຼັງຂະໜາດພີ່ນ້ອງ ຢ້ານມັນຂຶ້ນມານັ່ງນຳ ຈັກແມ່ນຫຍັງແຫຼະ ຂຶ້ນມານັ່ງ ຈັກຊິແມ່ນເຈົ້າທີ່ນະພີ່ນ້ອງ. ເພາະວ່າເປັນທາງໄປທາງມາເນາະ ບ່າວເດືອນມັກຊິມາຊື້ຂອງໃນຮ້ານເນາະ ມາຕອນກາງຄືນ ຊື້ຂອງກິນຂອງຢູ່ແຫຼະພີ່ນ້ອງ. ນີ້ແຫຼະ ບັນຍາກາດບ້ານເຮົາພີ່ນ້ອງ ຄືເກົ່າເດີ. ມີລົດມາແລ້ວ ຂີ້ຝຸ່ນກໍຊິຄວັນຈັ່ງຊີ້ແຫຼະ. ເບິ່ງໃນກ້ອງນີ້ອາດຊິບໍ່ຄວັນປານໃດເດີພີ່ນ້ອງ ຕົວຈິງນີ້ ໂອ້ ຫາຍໃຈຈົນບໍ່ຢາກອອກພີ່ນ້ອງ ບໍ່ເຫັນຮຸ່ງພຸ້ນແຫຼະ. ນີ້ລົດຄັນນີ້ແຮງຄັກພີ່ນ້ອງ ພຸ້ນ ຂີ້ຝຸ່ນຄວັນກຸ້ມມາ ໃນໃຈກໍຢາກຈອດກ່ອນແຫຼະພີ່ນ້ອງເອີຍ ຈອດໃຫ້ລົດມັນໄປຫວິດກ່ອນເນາະ ຄວັນແຮງຫຼາຍພີ່ນ້ອງ. ອັນນີ້ກໍມີຮ້ານຂາຍຂອງເນາະ ຮ້ານເຈ້ລຳພັນພີ່ນ້ອງ ຂາຍອຸປະກອນກໍ່ສ້າງກໍມີຄົບວົງຈອນພີ່ນ້ອງ. ນີ້ແຫຼະ ອັນນີ້ກໍເປັນໂຮງຮຽນເນາະພີ່ນ້ອງ ໂຮງຮຽນມັດທະຍົມເນາະ ມີນ້ອງໆເພິ່ນເຕະບານກັນເນາະ. ບ່າວເດືອນຊິແວ່ເຂົ້າໄປເບິ່ງກ່ອນພີ່ນ້ອງ. ແວ່ໄປເບິ່ງຈັກໜ້ອຍກ່ອນເນາະພີ່ນ້ອງ ຄືຊິມ່ວນ. ເບິ່ງລົດກ່ອນ ມາພີ່ນ້ອງມາ. ເອົານະແມ່ ເອົາແດ່ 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 ແລ່ນຫັນ ແລ່ນຫັນ ປາດໂທ້ ພີ່ນ້ອງ ເຂົ້າຫຼືບໍ່? ຂໍເບິ່ງຈັກຕາໜຶ່ງພີ່ນ້ອງ ຈັ່ງໄປຕໍ່ເນາະ ຂໍ 1 ນາທີ. ມາ ເປີດມາ ເປີດມາ ຈັງຫວະນີ້ຈັ່ງໃດ ສົ່ງດຳຈັ່ງໃດກໍ ນັກຮັບ ນັກຮັບເຕະມາແລ້ວ ສີຂາວ ສີຂາວ ສົ່ງມາໃຫ້ ຈັກທີມໃດເປັນທີມໃດພີ່ນ້ອງ ເສື້ອຄືກັນເບິດເນາະ. ເບີ 11 ເບີ 11 ເບີ 10 ເບີ 3 ເບີ 3 ເບີ 3 ລໍຂຶ້ນໄປແລ້ວພີ່ນ້ອງ ຫຼົບແບບດິຈິຕອນ ເປີດຂຶ້ນມາໃຫ້ໜ້າໂກນ ອອກລຽບຮ້ອຍພີ່ນ້ອງ. ສົ່ງມາໃຫ້ນັກຮັບ ເປີດຂຶ້ນໄປ ໂມ່ງເຂົ້າໄປຄັບ ເດາະ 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 ຫົວເດາະ. ຈັງຫວະນີ້ຈັ່ງໃດ ແອງກີເບີດ ແອງກີເບີດ ຢຽບ ສົ່ງດຳເຮັດແລ້ວພີ່ນ້ອງ ສົ່ງດຳເປີດຂຶ້ນໄປຈັ່ງໃດ ຈັງຫວະນີ້ ໂອ້ ຖືກສະກັດໄວ້ກ່ອນພີ່ນ້ອງ. ເສື້ອເຫຼືອງພີ່ນ້ອງ ເສື້ອເຫຼືອງ ມາອີກແລ້ວ ສົ່ງດຳພີ່ນ້ອງ ເບີ 3 ເສື້ອແດງ ເປີດເຂົ້າໄປ ໂອ້ຍ ກາຍໂກນພີ່ນ້ອງ. ໂອເຄພີ່ນ້ອງ ເອົາໄວ້ສ່ຳນີ້ເນາະ ໄປຕໍ່ເຮົາ ຈັກໜ້ອຍມັນຊິຄ່ຳ. ໄປກ່ອນ ໄປກ່ອນ ໄປຕໍ່ ໄປຕໍ່ພີ່ນ້ອງ ລົງບ້ານໃຕ້ພຸ້ນແຫຼະ. ຂີ້ຝຸ່ນຄວັນກຸ້ມໆ ພີ່ນ້ອງເອີຍ ເບິ່ງລົດເບິ່ງລາງກໍໄດ້ ກ່ອນຊິອອກກໍໄດ້. ຍາວໄປພີ່ນ້ອງ ຮອດສາມແຍກບ້ານກະດານຄືເກົ່າ. ຖ້າໃຫ້ຈັກກະຍານລົດຖີບເພິ່ນໄປກ່ອນພີ່ນ້ອງ. ສາມແຍກບ້ານກະດານເດ້ພີ່ນ້ອງເອີຍ ແວ່ລົງພີ້ ເພາະວ່າເຮົາຊິລົງບ້ານໃຕ້ພີ່ນ້ອງ ພາພີ່ນ້ອງໄປເບິ່ງທາງເພິ່ນເຮັດໃໝ່. ໄດ້ຍິນຂ່າວວ່າເຮັດທາງໃໝ່ລົງເຊພີ່ນ້ອງ ບ່າວເດືອນກໍຍັງບໍ່ເຄີຍໄປເບິ່ງຈັກເທື່ອ. ຄັ້ງແລກເດີພີ່ນ້ອງເອີຍນີ້ ຍັງບໍ່ເຄີຍເບິ່ງທາງໃໝ່ທາງລົງເຊ ເພິ່ນເຮັດລັດໄປເຮັດຄັກໄດ໋ເຂົາວ່າ. ນີ້ແຫຼະພີ່ນ້ອງ ບັນຍາກາດເຮືອນຊານບ້ານຊ່ອງ ເຮືອນປຸກໃໝ່ງາມຂະໜາດ. ນີ້ເຮືອນງາມພີ່ນ້ອງ ນີ້ເປັນບັນຍາກາດເຮືອນຊານ ບ້ານກະດານ ເມືອງຈຳພອນ ແຂວງສະຫວັນນະເຂດ. ຮອດທາງແວ່ແລ້ວພີ່ນ້ອງ ເຮົາຊິບໍ່ແວ່ໄປທາງພີ້ພີ່ນ້ອງ ເພາະວ່າເຄີຍແວ່ໄປແລ້ວຄລິບໜຶ່ງ ຄລິບກ່ອນໜ້ານັ້ນພີ່ນ້ອງ ສາມາດໄປເບິ່ງໄດ້ເລີຍພີ່ນ້ອງ. ຢ້ານມັນຄ່ຳພີ່ນ້ອງ ເພາະວ່າມາຄ່ຳ. ເບິ່ງບັນຍາກາດແຄມທາງ ອັນນີ້ເປັນກົກຈຳປາພີ່ນ້ອງ ຫຼອນແກກແຊກ ໃບມັນບໍ່ມີແລ້ວພີ່ນ້ອງ ແຕ່ມີດອກ ເພາະວ່າຮອດຍາມມັນໃບໄມ້ຫຼົ່ນແລ້ວພີ່ນ້ອງ ຫຼືພາສາໄທເອີ້ນວ່າ ລະດູໃບໄມ້ລ່ວງ. ນີ້ແຫຼະ ຫຼາຍພ້າຫຼາຍປີເນາະ. ຜູ້ໃດໄປຕ່າງປະເທດດົນກະມາກໍຊິແປກຫູແປກຕາແດ່ເນາະພີ່ນ້ອງ ເຮືອນຊານບ້ານຊ່ອງກໍໄດ້. ມີເດັກນ້ອຍຫຼາຍກວ່າຜູ້ໃຫຍ່ພີ່ນ້ອງ ຜູ້ໃຫຍ່ນີ້ໜ້າຊິໄປທຳງານຕ່າງປະເທດເບິດແລ້ວ ສ່ວນຫຼາຍແມ່ນປະເທດໄທພີ່ນ້ອງ. ຜູ້ໃຫຍ່ໄວລຸ້ນນີ້ບໍ່ຄ່ອຍໄດ້ເຫັນປານໃດດອກ. ບ້ານເຮົາກໍເປັນສີງຽບໆ ຈັ່ງຊີ້ແຫຼະ ຄ່ຳແລງມາກໍໄດ້. ນີ້ແຫຼະເຮືອນຊານພີ່ນ້ອງ ຊິພະຍາຍາມຖ່າຍທັງແຄມໆ ເຮືອນໃຫ້ພີ່ນ້ອງເບິ່ງເດີພີ່ນ້ອງ ເພາະວ່າທາງຫົນທາງເຄີຍຖ່າຍໃຫ້ພີ່ນ້ອງເບິ່ງແລ້ວເນາະ ຊິຖ່າຍເບິ່ງທັງແຄມໆ ແດ່. ນີ້ເປັນຮ້ານຄ້າເຈ້ວຶ້ງເດີພີ່ນ້ອງ ມາອຸດໜູນໄດ້ເນາະ. ທາງນີ້ກໍເປັນຄຸ້ມດອນຫໍ ຄຸ້ມທົ່ງນາແຫຼະພີ່ນ້ອງ ຂວາມືເປັນຄຸ້ມທົ່ງນາ ຊ້າຍມືເປັນຄຸ້ມດອນຫໍພີ່ນ້ອງ. ລົງນີ້ກະໄປວັດເລີຍພີ່ນ້ອງ ທາງວັດ ທາງແຄມວັດພີ້ແຫຼະ ເລາະວັດລົງໄປເລື້ອຍໆ. ຄລິບລົງວັດເຄີຍຖ່າຍແລ້ວເດີພີ່ນ້ອງ ຜູ້ໃດຢາກເບິ່ງຄລິບລົງວັດກະສາມາດໄປເບິ່ງໄດ້ໃນຊ່ອງບ່າວເດືອນເດີ. ເປັນຫໍກອງພີ່ນ້ອງ ຫໍກອງກໍຖ່າຍໃຫ້ເບິ່ງແລ້ວ. ອັນນີ້ກໍເປັນບ້ານໃຕ້ເລີຍພີ່ນ້ອງ ບາດນີ້ຮອດບ້ານໃຕ້ ພາພີ່ນ້ອງເບິ່ງບັນຍາກາດບ້ານໃຕ້ພີ່ນ້ອງ. ອັນນີ້ເປັນນ້ຳສ້າງ ທາງບ້ານໃຕ້ເພິ່ນຈົກໄວ້ແຕ່ກີ້ພຸ້ນແຫຼະ ແຕ່ບ່າວເດືອນຢູ່ແຕ່ພຸ້ນແຫຼະ ແຕ່ 5 ປີ 6 ປີຄືນຫຼັງພຸ້ນແຫຼະ. ມີເດັກນ້ອຍພີ່ນ້ອງ ໄວລຸ້ນບໍ່ຄ່ອຍເຫັນດອກ ເຫັນເດັກນ້ອຍຫຼາຍກວ່າ. ຊີ້ແຫຼະ ບ້ານເຮົາກະຊິງຽບໆ ແດ່ຈັກໜ່ອຍ. ເຂົ້າຫຼືບໍ່? ນີ້ແຫຼະພີ່ນ້ອງ ບັນຍາກາດທາງບ້ານໃຕ້ເນາະ ມີຮ້ານຂາຍຂອງພີ່ນ້ອງ ຮ້ານສະດວກຊື້ ເຮືອນຊານບ້ານຊ່ອງ. ອອກໄປນີ້ກະຊິເປັນທົ່ງນາເດ້ພີ່ນ້ອງ ໃກ້ໆ ຊິຮອດຈຸດສິ້ນສຸດແລ້ວເນາະ ຮ້ານຂາຍຂອງຫຼາຍແລ້ວພີ່ນ້ອງ. ບ້ານເຮົານີ້ຖືວ່າຮ້ານຂາຍຂອງນີ້ຫຼາຍເນາະພີ່ນ້ອງ ສະດວກຊື້ຫຼາຍ ເຮົາກໍບໍ່ຍາກເນາະ ບ້ານເຮົານີ້ຖືວ່າຫຼາຍແລ້ວ. ອັນນີ້ເປັນໂຮງສີເຂົ້າເນາະ. ໄປ ບາດນີ້ເຂົ້າສູ່ທາງລົງເຊເດ້ພີ່ນ້ອງເອີຍ, ທາງເຮັດໃໝ່ເດ້ບາດນີ້. ບໍ່ໄດ້ອ້ອມໄປທາງຄຸ້ມທົ່ງນາເດ້ພີ່ນ້ອງ, ບໍ່ໄດ້ອ້ອມບ້ານເດ້ ເພາະວ່າມັນຄ່ຳແລ້ວເນາະ. ຢາກພາພີ່ນ້ອງໄປເບິ່ງເຮັດທາງໃໝ່, ເພິ່ນເຮັດທາງໃໝ່ເນາະ, ທາງໄປເຊ. ບ່າວເດືອນກໍບໍ່ເຄີຍໄປດອກ, ອັນນີ້ເປັນຄັ້ງແລກເລີຍພີ່ນ້ອງ. ໄດ້ຍິນແຕ່ເພິ່ນເຮັດທາງໃໝ່ຫັ້ນແຫຼະພີ່ນ້ອງ, ກໍເລີຍພາພີ່ນ້ອງມາເບິ່ງເລີຍເນາະ. ເມື່ອກ່ອນມັນຊິເປັນດິນຊາຍເດ້ພີ່ນ້ອງ ແຖວນີ້ນະ. ມີລົດໄຖເດ້ພີ່ນ້ອງເອີຍ, ມາຮອດທົ່ງນາເລີຍຊິມີລົດໄຖເດ້. ຄັນເຂົ້າໃນບ້ານແລ້ວຊິມີລົດໃຫຍ່, ອອກທົ່ງນາແລ້ວລົດໄຖ. ນີ້ ມາອີກແລ້ວພີ່ນ້ອງ ຄັນນັ້ນລົດໄຖ. ຕາກ້ອງກະຄົນດຽວຖ່າຍພີ່ນ້ອງເອີຍ, ຖ້າມັນບໍ່ເຂົ້າມຸມກ້ອງກະຂໍໂທດຂໍອະໄພເດີພີ່ນ້ອງເອີຍ. ຖ່າຍຜູ້ດຽວ ທັງຄຶງລົດແດ່ ທັງຖ່າຍກ້ອງແດ່ພີ່ນ້ອງເອີຍ, ອີລຸງຕຸງນັງ. ກ້ອງບໍ່ເຂົ້າມຸມ ມຸມບໍ່ເຂົ້າກ້ອງກະຂໍອະໄພເດີພີ່ນ້ອງເດີ. ນີ້ເປັນຮ້ານຂາຍຂອງພີ່ນ້ອງ. ເມື່ອກ່ອນນີ້ ໂອ້ ເພິ່ນເຮັດຄັກອີ່ຫຼີພີ່ນ້ອງ, ຫົນທາງຖືວ່າໃຊ້ໄດ້ເລີຍພີ່ນ້ອງ. ອັນນີ້ເປັນໂນນນາລຸງແກ້ວພີ່ນ້ອງ, ແຕ່ກີ້ບ່າວເດືອນມາໄລ່ຕີຕັກກະແຕນແຖວນີ້ແຫຼະ. ໂອ້ ເພິ່ນເຮັດໃໝ່ເລີຍເດ້ ທາງກະຄັກຢູ່ພີ່ນ້ອງ, ແຕ່ວ່າຫຍຸ້ງ ຄັນຂັບມືດຽວນີ້ກະຍາກເຕີບຢູ່ເດ້ພີ່ນ້ອງເອີຍ. ອັນນີ້ກະເປັນທາງລົງເຊເນາະພີ່ນ້ອງ, ເພິ່ນດຸດໃໝ່ແລ້ວ. ຫາງເຟືອງເນາະ, ມີງົວ ກໍໄຜ່ຢູ່ນີ້ ເພິ່ນກະຖາງແລ້ວເດ້ພີ່ນ້ອງ, ຖາງເຮັດຫົນທາງແລ້ວ. ເມື່ອກ່ອນບ່າວເດືອນກະຍ່າງລັດມາທາງນີ້ແຫຼະ, ເມື່ອກ່ອນນີ້ເປັນປ່າຮົກຂະໜາດເດ້, ແຕ່ຕອນນີ້ເພິ່ນດຸດແລ້ວ. ສົງໄສເພິ່ນຊິດຸດເຮັດໄຮ່ນາເບິດແລ້ວເດີພີ່ນ້ອງ. ແຖວນີ້ເມື່ອກ່ອນນະຮົກຂະໜາດ, ມາຫາໄລ່ໜູໄລ່ກະປອມຢູ່ນີ້ແຫຼະພີ່ນ້ອງ. ນາອ້າຍຫຼີ, ອັນນີ້ຈື່ໄດ້ຢູ່ພີ່ນ້ອງ. ນາບ່າວເດືອນກະ ບ່າວເດືອນຊິພາໄປເບິ່ງນາບ່າວເດືອນເລີຍພີ່ນ້ອງ. ໂອ້ ມາຮອດນີ້ແຫຼະ ຮູ້ສຶກເຖິງຄວາມຫຼັງເດ້ພີ່ນ້ອງເອີຍ, ຄິດຮອດອະດີດແລ້ວບາດນີ້. ນີ້ເປັນກໍໄຜ່ເນາະ, ກໍໄຜ່ເມື່ອກ່ອນ ກໍໄຜ່ບ້ານຫຼາຍອີ່ຫຼີພີ່ນ້ອງເມື່ອກ່ອນນະ. ອັນນີ້ເພິ່ນຈູດອອກແລ້ວເນາະ, ຈູດມັນຂວາງທາງເນາະ, ເພິ່ນກໍເລີຍແປງອອກ. ເມື່ອກ່ອນນີ້ກໍໄຜ່ແຖວນີ້ເປັນກໍໄຜ່ລຽນໆຕິດກັນເລີຍເດ້ພີ່ນ້ອງເອີຍ, ແບບ ໂອ້ຍ ຫຼາຍອີ່ຫຼີ ຮົກອີ່ຫຼີແຖວນີ້ເນາະ. ເພິ່ນຖາງອອກແລ້ວເນາະ, ເປັນປ່າຮົກທຶບເລີຍ, ມີກົກໝາກສັງ ກົກໝາກອາລາງ ກົກໝາກ ໂອ້ ມີຊຳມະປິພີ່ນ້ອງ, ກົກບິກ. ແຕ່ນີ້ເພິ່ນຖາງມາຕາມແດນເນາະ, ເພິ່ນເລາະແດນມານີ້, ເພິ່ນເຮັດຫົນທາງ ເພິ່ນເລາະແດນມານີ້. ນີ້ກົກໝາກຂາມນີ້, ເມື່ອກ່ອນກໍມີກົກໝາກຄໍ້ຢູ່ນີ້ພີ່ນ້ອງ, ກົກໝາກຄໍ້ ປ່າຮົກແຖວນີ້ນີ້. ແຖວຂວາມືນີ້ເນາະ, ອັນນີ້ເປັນເດີ່ນນາ. ເມື່ອກ່ອນບ່າວເດືອນກໍມາຫາເກັບໝາກຂາມແຖວນີ້ແຫຼະ, ນາບ່າວເດືອນກໍຢູ່ໃກ້ເນາະ, ຫາໜໍ່ໄມ້ຫາຫຍັງແຖວນີ້ເນາະ. ແຕ່ຕອນນີ້ມັນກໍຊິບໍ່ມີແລ້ວເນາະ, ເພາະວ່າເພິ່ນກໍຖາງໝົດແລ້ວ. ນີ້ມີລົດໄຖນາມາອີກແລ້ວພີ່ນ້ອງ, ທາງກະຍາກແດ່ເນາະພີ່ນ້ອງເນາະ, ຂັບມືດຽວ, ຄັນສອງມືກໍບໍ່ຍາກດອກພີ່ນ້ອງເອີຍ, ຍົກໜ້າພຸ້ນແຫຼະ. ຂີ້ໂມ້ຈັກໜ້ອຍແຫຼະພີ່ນ້ອງເອີຍ. ດີຮອດນາບ່າວເດືອນແລ້ວພີ່ນ້ອງ, ເຫັນກໍໄຜ່ບ້ານແລ້ວພີ່ນ້ອງ. ນີ້ກໍສັງໄພ, ອັນນີ້ເປັນກົກພ້າວ ຕອນບ່າວເດືອນຢູ່ເດ້ພີ່ນ້ອງ. ກົກສີດາຢູ່ບໍ່ເນາະ ຕອນບ່າວເດືອນຕົກ? ຍັງເຫຼືອແຕ່ກົກເປົ້າພີ່ນ້ອງ. ບ່າວເດືອນເມື່ອກ່ອນນະຕົກກົກສີດາຕາຄ້າງຫຼໍ່ໆເດ້ພີ່ນ້ອງເອີຍ, ຄວາມຂີ້ດື້ນະພີ່ນ້ອງ. ນີ້ແຫຼະນາບ່າວເດືອນພີ່ນ້ອງເມື່ອກ່ອນ, ຕອນນີ້ຂາຍໄປແລ້ວພີ່ນ້ອງ, ຂາຍໃຫ້ເພິ່ນຢູ່ໃກ້ແຫຼະ. ນີ້ເພິ່ນຂຸດໜອງສະໃໝ່ແຫຼະ, ກົກຂີ້ເຫຼັກຍັງຢູ່ເນາະ. ຄິດເຖິງອະດີດຄວາມເກົ່າຄວາມຫຼັງ ແຕ່ບ່າວເດືອນຍັງນ້ອຍໆພຸ້ນແຫຼະ. ນີ້ກົກພ້າວພີ່ນ້ອງ, ກົກພ້າວກັບກົກຊາດບໍ່, ກົກຊາດຢູ່ທາງຫຼັງພຸ້ນພີ່ນ້ອງ, ກົກຊາດຢູ່ຫຼັງກົກໝາກພ້າວພຸ້ນ. ນີ້ນາບ່າວເດືອນແຕ່ກີ້ເນາະ, ຂາຍໄປຊື້ນາແຊງພຸ້ນແຫຼະພີ່ນ້ອງ. ຂາຍມັນເຮັດແລ້ວມັນກໍບໍ່ງາມເນາະ, ເພາະວ່າເຮົາກໍບໍ່ມີງົບປະມານຕອນນັ້ນ, ເອົາຄວາຍໄຖພີ່ນ້ອງ, ບໍ່ມີລົດໄຖ ໄຖຄືເພິ່ນ. ຂາຍໃຫ້ເພິ່ນແລ້ວເພິ່ນເຮັດງາມ, ເພິ່ນເຮັດໃໝ່ເນາະ, ເພິ່ນເອົາຂີ້ງົວຂີ້ຄວາຍໃສ່ງາມ, ເພິ່ນມີລົດ. ບ່າວເດືອນເມື່ອກ່ອນບໍ່ມີລົດເນາະ, ກໍເລີຍຂາຍໃຫ້ເພິ່ນແລ້ວໄປເຮັດນາແຊງຫັ້ນນະ. ເພິ່ນເຮັດທາງມາຮອດນີ້ເລີຍພີ່ນ້ອງ, ຮອດນີ້ແລ້ວເພິ່ນກໍໂງ່ລົງພຸ້ນເນາະ. ອໍ ອໍ ນີ້ເດ້ ເພິ່ນເຮັດມາລົງນີ້. ອັນນີ້ຄືນ້ຳຖ້ວມເດ້ພີ່ນ້ອງເອີຍ, ທີ່ມັນຕາຍໆ ເຫັນບໍ່? ກົກມ່ວງທີ່ເປັນສີອັນ ແດງໆນະ ຄືກົກມ່ວງ ນ້ຳຖ້ວມຮອດຫັ້ນພີ່ນ້ອງ ມັນແບບມັນຕາຍພີ່ນ້ອງ ໃບມັນເປັນສີ ຄືສີໄຟໄໝ້ນີ້ ສີໄຟລົນຫັ້ນນະ. ເພິ່ນເຮັດທາງລົງມານີ້ເນາະ. ອໍ ອັນນີ້ເປັນນາລຸງພຽນແຕ່ກ່ອນເນາະ ນາລຸງພຽນ. ອໍ ພຸ້ນນາບ່າວເດືອນຢູ່ພຸ້ນ ຂວາມືພຸ້ນພີ່ນ້ອງ ນາທົ່ງ ຖ້ວມແປ້ນເອີດເຕີດພີ່ນ້ອງ ນ້ຳດຳບໍ່ໄດ້ຈັກກະສອບເລີຍ ບ່າວເດືອນກໍໄດ້ພີ່ນ້ອງ. ຊື້ເຂົ້າກິນຄືກັນເດີພີ່ນ້ອງເອີຍ ປີນີ້ຫຼາຍຄົນກໍຖ້ວມໜັກຖ້ວມໜາອີ່ຫຼີ ຊື້ເຂົ້າກິນເກືອບຄູ່ຄົນແຫຼະພີ່ນ້ອງເອີຍ ນ້ຳມັນຖ້ວມຫຼາຍປີນີ້. ໂອ້ ເຂົາເຈົ້າເຮັດທາງຄັກອີ່ຫຼີນີ້ ສຸດຍອດເລີຍ. ບາດນີ້ແຫຼະລົງເຊພີ່ນ້ອງ ຈັກຊິຮອດໃສເນາະ ເພິ່ນເຮັດແບບນີ້. ຄັນເຮັດແບບນີ້ຕະຫຼອດສຸດສາຍເລີຍ ດີຫຼາຍເລີຍພີ່ນ້ອງ. ເພາະວ່າເມື່ອກ່ອນນະ ມັນຊິໄປທາງຫ້ວຍ ທາງພຸ້ນ ທາງເທິງພຸ້ນ ທາງຫ້ວຍ ແບບເລາະຫ້ວຍ ທາງແບບບຸປ່າໄປເດ້ ລົງນ້ຳຫ້ວຍ. ເພິ່ນເຮັດກ້ຽວໆມານີ້ ອໍ ບ່ອນນີ້ໜອງສະ ໜອງສະລຸງພຽນນີ້ກໍໄດ້. ອັນນີ້ເປັນໜອງສະລຸງພຽນເດ້. ໂອ້ ນ້ຳຫຼາຍອີ່ຫຼີ ເພິ່ນເປັ່ງນ້ຳຫ້ວຍໃສ່ບໍ່ນີ້ ສົງໄສເປັ່ງນ້ຳຫ້ວຍໃສ່ພີ່ນ້ອງ ເພິ່ນປ່ອຍປາບໍ່ນີ້. ເມື່ອກ່ອນບ່າວເດືອນກໍຊິມາໂດດນ້ຳໃນນີ້ ແລ້ວກໍສ່ອນແຍງ ຫາປູຫາປາໃສ່ເບັດກົບແຖວນີ້ແຫຼະພີ່ນ້ອງ. ປາ ເມື່ອກ່ອນນະ ເພິ່ນກໍບໍ່ຫວງປານໃດດອກ ເມື່ອກ່ອນນະ ແບບວ່າເຮົາກໍເປັນໃກ້ໆກັນຫັ້ນແຫຼະ ເປັນພີ່ນ້ອງກັນພີ່ນ້ອງ ກໍເລີຍມາສ່ອນໄດ້ຫັ້ນນະ ເພິ່ນບໍ່ວ່າຫຍັງ ແບ່ງກັນກິນຊີ້ວ່າ. ອໍ ເພິ່ນເຮັດເລາະຄັນໜອງສະພີ່ນ້ອງ ເລາະໄປທາງຄັນໜອງສະ ເມື່ອກ່ອນຊິເປັນຄັນໜອງສະບັກໃຫຍ່ໜຶ່ງນີ້ ເພິ່ນໃສ່ລົດດຸດໆ. ໂອ້ ຖືວ່າໝົດຫຼາຍເດ້ພີ່ນ້ອງເອີຍນີ້ ງົບປະມານນີ້ຫຼາຍເຕີບເດ້. ເຮັດຮົ້ວນ້ຳໝາກຈັບ ບໍ່ໃຫ້ຄວາຍລົງໄປເນາະພີ່ນ້ອງ ບໍ່ໃຫ້ຄວາຍລົງໄປອາບນ້ຳ ບໍ່ໃຫ້ຄວາຍລົງໄປແບບໄປຫຼິ້ນນ້ຳ ປາຊິຕາຍບໍ່ຈັກພີ່ນ້ອງ. ດຽວລົງນີ້ນະບາດນີ້ ທາງຄືຍາກເຂົ້າ ຍາກເຂົ້າ ຊິໄປໄຫວຢູ່ພີ່ນ້ອງ ຊິໄປໄຫວຢູ່ບໍ່ນີ້? ລົງຫ້ວຍເດ້ພີ່ນ້ອງເອີຍ ບາດນີ້ຮະ ຄ່ຳແລ້ວພີ່ນ້ອງ ມືດຕື້ໆແລ້ວ ເປີດໄຟກ່ອນ. ໃຫ້ລົດໄຖໄປກ່ອນພີ່ນ້ອງ ເຮົາຈັ່ງໄປ ເຮົາຂັບມືດຽວພີ່ນ້ອງ ມີຄວາມຫຍຸ້ງຍາກຫຼາຍ. ທາງໜ້າເຮົາເປັນຈັ່ງໃດ ຊິໄປໄດ້ຢູ່ບໍ່? ມືດແລ້ວເດ້ພີ່ນ້ອງເອີຍ ເບິ່ງໃນກ້ອງນີ້ຄືຍັງບໍ່ມືດເດ້ ຄັນເຮົາເບິ່ງຕາເປົ່ານີ້ມືດຕື້ໆເດ້ພີ່ນ້ອງ. ໂອ້ ໄປບໍ່ໄດ້ດອກພີ່ນ້ອງເອີຍ ຢ້ານຕົກ. ຢາກໄປເບິ່ງຢູ່ພີ່ນ້ອງ ເອົາໄວ້ມື້ໜ້າຊະໄປເນາະ ເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຂໍຈົບກ່ອນ ເບິ່ງຫາທາງກັບແຫຼະພີ່ນ້ອງເອີຍ ຢ້ານ ເພາະວ່າເມືອເດິກກໍຢ້ານແດ່ແຫຼະ. ບ່າວເດືອນກໍຢາກລົງໄປຮອດເຊພຸ້ນແຫຼະ ໃນໃຈກໍໄດ້. ໂອ້ຍ ນ້ຳມັນກໍຊິເບິດແລ້ວເດ້ພີ່ນ້ອງເອີຍ ກັບດີກວ່າເນາະພີ່ນ້ອງ ນ້ຳມັນກໍຊິເບິດ. ຄັນມາສອງຄົນນີ້ໄປໄດ້ເດ້ພີ່ນ້ອງເອີຍ ເພາະວ່າດິນຊາຍຫຼາຍ ຂັບລົດຈັກມັນກະຫຍຸ້ງຍາກແດ່ຈັກໜ້ອຍເນາະ ນ້ຳມັນກະຊິເບິດແຫຼະ. ໂອເຄພີ່ນ້ອງ ຂໍຈົບໄວ້ເທົ່ານີ້ກ່ອນເນາະ ຈົບໄວ້ເທົ່ານີ້ກ່ອນ.